ສະບາຍດີໝູ່ເພື່ອນຊາວປືນລົມ, ມື້ນີ້ກໍຈະມາອະທິບາຍກ່ຽວກັບປືນອັດລົມ PVC ເພື່ອດັບເພີງກັນຕໍ່ເນາະ, ຕໍ່ຈາກຄລິບທີ່ແລ້ວ. ຫຼັງຈາກທີ່ເຮົາໄດ້ລົດແບບນີ້ແລ້ວເນາະ, ຫຼັງການເຊື່ອມ ແລ້ວກໍຈະມາໃສ່ລຳກ້ອງ, ລຳກ້ອງເຮົາກໍຈະເປັນນີ້ເນາະ, ເປັນລຳກ້ອງເບີ 1 6 ມິນລີແມັດ. ເຫັນຢູ່ບໍ່ເນາະ? ບໍ່ໂຟກັສ. ອັນນີ້ 6 ມິນລີແມັດເນາະ. ຈຸດປະສົງໃສ່ລຳກ້ອງເບີ 1 6 ມິນລີແມັດ, ເຮົາຈະໃສ່ຕົວນີ້ຢູ່. ລູກມັນກໍ 6 ມິນລີແມັດ. ຊື້ໃນຮ້ານຈີນ ຖົງລະ 4000 ກີບ, ຕົກເປັນເງິນໄທກໍປະມານ 20 ບາດ, ກໍຈະມີຢູ່ປະມານ 70 ຫາ 80 ເມັດ. ໂອເຄ ນີ້ເປັນເລົາເບີ 2 ລຳກ້ອງເປັນເບີ 2 ເບີ 2 ມັນຈະເປັນລູກໃຫຍ່ ໃຫຍ່ເກີນໄປ, ເບີ 2 ກໍຄື 8 ມິນລີແມັດນີ້ເນາະ ຈະເປັນລູກໃຫຍ່ເກີນໄປ ແລ້ວກະຄວາມສະຖຽນມັນຍັງບໍ່ສະຖຽນເນາະ, ກໍເລີຍໃຊ້ລຳກ້ອງເບີ 1 ເນາະ, ໃສ່ລູກເບີ 6 6 ມິນລີແມັດພໍດີ, ໃສ່ລູກເບີ 1 ຖ້າລູກຕະກົ່ວກັບລູກເບີ 1 ກໍພໍດີເນາະ. ເບິ່ງຂະໜາດຫູແມ່ນແຕກຕ່າງກັນ ກໍເລີຍເລືອກໃຊ້ເບີ 1. ຕົວນີ້ເຮົາກໍໃສ່ ເຂົາເອີ້ນວ່າຫຍັງ ທໍ່ 1 ນິ້ວ 2 ນິ້ວ ສອດໃສ່ ແລ້ວກໍເຮົາກໍເອົາອັນນີ້ ສາຍຂອງວາວດັບເພີງເນາະ ມາເຊື່ອມໃສ່ຕົວນີ້ ເຊື່ອມໃສ່ ຕົວນີ້ກໍຈະປາດເນາະ ແລ້ວເຮົາກໍແຜ່ອອກມາ ເອົາເຫຼັກດູດໃສ່ ເຫຼັກດູດເນາະ ຫຼືວ່າເຫຼັກກ້າແຫຼະ ໃສ່ທາງໃນ ເພື່ອບໍ່ໃຫ້ລູກມັນໄຫຼອອກ ແລ້ວກໍພັບກັບຄືນມາ ແລ້ວກໍເຊື່ອມໃຫ້ຕິດກັນ ເພາະຕົວນີ້ເຮົາຈະມາໃສ່ນີ້ເນາະ. ກ່ອນເຮົາຈະໃສ່ ເຮົາກໍໃສ່ຜ້າພັນກຽວ ຜ້າພັນກຽວຕົວນີ້ ໂອເຄ ແລ້ວເຮົາກໍໃສ່ນີ້ເລີຍເນາະ. ກໍຈະໄດ້ປະມານນີ້. ຫຼັງຈາກນັ້ນ ໃສ່ກິບ ໃສ່ກິບຮັດແໜ້ນ. ປະມານນີ້. ໃສ່ກິບເພື່ອຈະເປັນທີ່ຍຶດ. ນີ້ແລ້ວກໍໃສ່ພັນທ້າຍເນາະ ພັນທ້າຍຂອງເຮົາ ຕົວນີ້ເນາະ ພັນທ້າຍ. ເຮັດນີ້ແລ້ວກໍສຸດໄກ. ໂອເຄ ນີ້ກໍຈະໄດ້ປືນລົງ. ເວລາສ້າງເຮົາດຶງ ແລ້ວເອົາລູກໃສ່ນີ້ເນາະ. ນີ້ເປັນລູກເນາະ. ລູກມັນຄືມີໄວ້ໃນນີ້ ດັນເຂົ້າໄປ ດັນເຂົ້າໄປ. ກໍເປັນໄກ. ໂອເຄ ໂອເຄ ນີ້ເປັນລວມໆ ກໍຈະປະມານນີ້. ນີ້ວ່າຊິສູບໃຫ້ເບິ່ງ ແຕ່ວ່າສູບເພແລ້ວ ສູບຕົວນີ້. ສູບໄດ້ 400 ຫາ 500 PSI ເນາະ. ແຕ່ວ່າມັນເພ ກໍຄືມັນດັນອອກເລີຍ. ດັນອອກແລ້ວ ອັນນີ້ອອກເລີຍ ກໍຄືມັນດັນຫຼາຍມັນກໍອອກເລີຍ. ຖ້າຈະໃຊ້ສູບລຸ້ນນີ້ແມ່ນໃຫ້ສູບ 400 ຫາ 500 ກໍພໍແລ້ວເນາະ. ມື້ນັ້ນຢາກທົດລອງເອົາ 600 PSI ກໍເລີຍເປັນສະພາບແບບນີ້. ຊຸດໄກກໍຄືຊຸດກະແທກວາວເນາະ. ຊຸດກະແທກວາວຈະໃຊ້ເຫຼັກຂະໜາດນີ້ ເພື່ອເປັນຊຸດກະແທກ. ເຫຼັກຂະໜາດນີ້ປະມານ 15 ເຊັນ 15 ຊັງຕີແມັດ ສອງອັນ ຫາມາເນາະ ສອງອັນ ແລ້ວໃຊ້ຕົວນີ້ປາດ ປາດເປັນຮ່ອງ ປາດເປັນຮ່ອງ ໃຫ້ໄດ້ຂະໜາດນີ້. ຫຼັງຈາກນັ້ນຈະມີແຫວນ ແຫວນຂະໜາດນີ້ເນາະ ເພື່ອຊຸບໃສ່ ຊຸບໃສ່ແກນ. ແກນຕົວນີ້ແມ່ນໄດ້ມາຈາກຕົວນີ້ເນາະ ມາຈາກແຫວນຂອງລົດຈັກຫັ້ນແຫຼະ. ກະຫັນອອກ ແລ້ວເອົາມາດັດໃຫ້ມັນຊື່ ດັດໃຫ້ຊື່ແລ້ວມັນຈະມີກຽວ ເປັນກຽວ ກຽວຕົວນີ້. ສະນັ້ນເອົາດ້ານກຽວເຂົ້າມາ ຖ້າວ່າດັດຊື່ມັນຈະເປັນນີ້ ແລະກໍຕັດ ໃຫ້ຊື່. ເຂົ້າໄປ ສາມາດດຶງໄດ້. ແລ້ວທີນີ້ ຕົວນີ້ກໍໃຊ້ສະປຣິງ ສະປຣິງຂະໜາດນີ້ ເຂົ້າໄປຂ້າງໃນ ແລ້ວຕົວນີ້ກໍເປັນຮູເນາະ ແລ້ວກໍໃຊ້ ເປັນນັອດໆ ຍັດໃສ່. ປະມານນີ້ ແລ້ວໃສ່ຕົວນີ້ເນາະ ແລ້ວມັນສາມາດປະກົບກັນໄດ້. ຕົວນີ້ໃຊ້ກີບຮັດມ້ຽນ ເພື່ອເປັນການສາທິດເສີຍໆເນາະ. ແຕ່ວ່າຖ້າໃຊ້ງານຈິງ ໃຊ້ງານແທ້ເນາະ ເຮົາຈະໃຊ້ຕູ້ເຊື່ອມ ເຊື່ອມເຂົ້າໄປໃຫ້ມັນຢູ່ກັນ ເຊື່ອມໃຫ້ຕິດກັນ ໃຫ້ມັນຕິດກັນປະມານນີ້. ສັງເກດເວລາດຶງ ດຶງແລ້ວມັນຈະກະແທກ ມັນຈະດຶງເຂົ້າໄປນຳ. ແລ້ວກໍໃສ່ຊຸດໂຕນີ້ເພື່ອເປັນການລັອກ ໂຕນີ້ກັບໂຕນີ້ເພື່ອ ເອີ້ນວ່າຫຍັງ ເປັນຊຸດລັອກ ຊຸດລັອກໄກ ປະມານນີ້. ເວລາດຶງມັນຈະຫຼົບ. ກໍຈະໃສ່ຢູ່ນີ້ ຢ່າງປຶບ ອອກ ເວລາລັນໄກຈະອອກ. ສັງເກດເບິ່ງ ຢູ່ບໍ່ອອກເນາະ. ເວລາມັນຈະລັອກເປັນຈັ່ງຊີ້. ແລ້ວຕົວນີ້ຫຼັງຈາກນັ້ນກໍມາໃສ່ ມັນຈະຢູ່ປະມານນີ້. ຢູ່ປະມານນີ້ ແລ້ວກໍໃສ່ລຳກ້ອງເຂົ້າໄປ ແລ້ວກໍໄກ. ໂອເຄ ພົບກັນໃໝ່ໃນຄລິບຕໍ່ໄປ. ສຳລັບຄລິບນີ້.